ກາບສະບາຍດີ ພົບກັນເຊັ່ນເກົ່າເຊັ່ນເຄີຍກັບຊ່ອງປູແຊນແນວເນາະ. ມື້ນີ້ຈະມາແນະນຳວິທີການລົບແບັກກຣາວ ຫຼື ພາບເບື້ອງຫຼັງທີ່ເຮົາຕ້ອງການເນາະ. ຕົວຢ່າງ ແບບຮູບພາບຕົວນີ້ເນາະ ເຮົາບໍ່ຕ້ອງການພາບເບື້ອງຫຼັງ ຢາກຕັດອອກເນາະ. ວິທີຕັດອອກງ່າຍໆ ບໍ່ຕ້ອງໃຊ້ໂປຣແກຣມ ມີແຄ່ເນັດຢ່າງດຽວຕັດໄດ້ເລີຍ. ເປີດໂປຣແກຣມໂຄຣມ ຫຼື ໂປຣແກຣມຫຍັງກໍແລ້ວແຕ່ເນາະ, ໂປຣແກຣມບຣາວເຊີຫຍັງ ສະປອກສະປາກກໍໄດ້ເນາະ. ແລ້ວກໍພິມຄຳວ່າ ຣີມູຟ ວ້າວ ເປັນພາສາ ຣີມູຟ remove.bg ເນາະ, ຕ້ອງໃສ່ອັນ .bg ເນາະ ມັນຈຶ່ງໄດ້ເນາະ. ແລ້ວກໍມາໜ້າຄັ້ງແລກນີ້ແຫຼະ remove background go to image remove.bg ເນາະ, ຄລິກໄປປຶ້ງ ມັນອາດຈະກົດໜ້າຕ່າງນີ້ແຫຼະ. ກໍ remove image background ເນາະ ຟຣີ ເພາະວ່າອັນຮູບພາບພື້ນຫຼັງຟຣີເນາະ ແບັກກຣາວເນາະ. ເຮົາບໍ່ຕ້ອງສົນໃຈລະ ເຂົ້າທີ່ປຸ່ມສີຂຽວໆເນາະ select photo ເນາະ ປຶ້ງ ແລ້ວເຮົາໄປເລືອກຮູບທີ່ເຮົາຕ້ອງການຕັດພາບພື້ນຫຼັງເນາະ. ຕົວຢ່າງເອົາຮູບນີ້ເນາະ ອັນເມື່ອກີ້ບອກແລ້ວແຫຼະ ບອກເອງເຂົ້າໄປປຶບ ພາຍໃນ 5 ວິນາທີເນາະ ມັນແລ່ນຕົວນີ້ເນາະ ເຫັນປັບ ໂອເຄ ນີ້ ອັນນີ້ຕົ້ນສະບັບ ຕົວນີ້ມັນໄດ້ຄັດແລ້ວເນາະ ລະບົບ AI ຢູ່ກູເກີນເນາະ ໄດ້ຄັດໃຫ້ເຮົາແບບໂອໂຕ້ເລີຍເນາະ. ເວລາເຮົາດາວໂຫຼດເລືອກຂະໜາດ ມີສອງຂະໜາດເນາະ ມັກຂະໜາດໃດກໍເລືອກໄປເນາະ. ວິທີແກ້ໄຂ ຄລິກ edit ເລີຍ ແກ້ໄຂຮູບທີ່ເຮົາ ບ່ອນທີ່ເຮົາບໍ່ຕ້ອງການເນາະ ເຮົາກໍເອົາເຄື່ອງມືນີ້ລົບ. ສົມມຸດເນາະ ຕົວນີ້ເນາະ ບໍ່ຕ້ອງການນີ້ນະ ກໍຕັດອອກ. ນີ້ ເວລາທີ່ເຮົາບໍ່ຕ້ອງການ ຄລິກອັນນີ້ enter ນີ້ ກັບຄືນ ກັບຄືນຕົວນີ້ນີ້. ເວລາຢາກໃສ່ສີແບັກກຣາວພື້ນຫຼັງກໍໃສ່ໄດ້ເນາະ ເລືອກຕາມໃຈ ຫຼືວ່າເຮົາບໍ່ຢາກໃສ່ສີເນາະ ບໍ່ຢາກໃສ່ສີກະຄລິກໂຟໂຕ້ ແລ້ວກະ select ໂຟໂຕ້ນີ້ ເລືອກຮູບທີ່ອັນແບັກກຣາວເນາະ ທີ່ເຮົາຕ້ອງການຈະໃສ່ເນາະ. ເອົາຕົວນີ້ ນີ້ກໍໄດ້ເນາະ ລໍຖ້າແປັບໜຶ່ງ. ໂອເຄ ລຽບຮ້ອຍລະ ແລ້ວເລືອກພາບຢູ່ອັນເຂົາໃຫ້ນີ້ກໍມີແລ້ວ ເລືອກມາຕາມໃຈເນາະ ນີ້ ມີຫຼາຍ. ແລ້ວເຮົາປັບໃຫ້ມັນເບລີກໍໄດ້ເນາະ ທາງຫຼັງໃຫ້ມັນເບລີກໍໄດ້ ໃຫ້ມັນແຈ້ງກໍໄດ້ເນາະ ນີ້ນະ ເອົາປະມານນີ້ກໍໄດ້ເນາະ. ໂອເຄ ຫຼັງຈາກແລ້ວແລ້ວ ເຮົາຄລິກເຊບ ເຊບແລ້ວເຮົາກົດອອກໂລດ. ຫ້ວຍ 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 ມັນຄ້າງວະ ເຮີ້ຍ ອະໄລຂອງມັນ. ຫຼັງຈາກແລ້ວແລ້ວ ເຮົາດາວໂຫຼດ ດາວໂຫຼດປັບ ດາວໂຫຼດປັບ ໄປເບິ່ງຢູ່ທີ່ເຮົາດາວໂຫຼດເນາະ. ໂອເຄ ແລ້ວເຮົາຕິກຮູບນີ້ ເຫັນບໍ່ ຮູບທີ່ເຮົາໄດ້ຄັດເມື່ອກີ້. ໂອເຄ ນີ້ ຮຽບຮ້ອຍແລ້ວ. ຮູບອັນນີ້ສາມາດນຳໄປໃຊ້ຢູ່ Photoshop AOAI ການຕົບແຕ່ງຢູ່ໂປຣແກຣມໂຕໄດ້ໝົດເນາະ ພາບ BG ເນາະ. ໃນຮູບທີ່ເຮົາເອົາພາບພື້ນຫຼັງໃສ່ເມື່ອກີ້. ໂອເຄ ສຸດຍອດອີ່ຫຼີເນາະ. ໂອເຄ ສຳລັບຄລິບນີ້ ຖ້າຜູ້ໃດມັກ ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ຂໍຂອບໃຈ.